ທ່ຽວວັງວຽງແບບ one day trip. ຂ້ອຍມາວັງວຽງນີ້ຫຼາຍຄັ້ງແລ້ວໃດ໋ ແຕ່ວ່າມາແຕ່ລະຄັ້ງນີ້ກະທ່ຽວແຕ່ລະບ່ອນກະບໍ່ເຄີຍຊ້ຳກັນເລີຍ ເພາະວ່າວັງວຽງນີ້ມີບ່ອນໃຫ້ທ່ຽວຫຼາຍຂະໜາດເລີຍ. ເຖິງແມ່ນວ່າຈະມາວັງວຽງຫຼາຍຄັ້ງ ແຕ່ກະທ່ຽວບໍ່ຄົບທຸກບ່ອນເທື່ອ ແລະ ມາເທື່ອນີ້ກະເຊັ່ນດຽວກັນ ກະເປັນບ່ອນໃໝ່ໆສຳລັບຂ້ອຍຄືກັນ. ຫຼັງຈາກທີ່ມາຮອດວັງວຽງ ບ່ອນທຳອິດທີ່ຂ້ອຍໄປກະຄືໄປຫາກິນເຂົ້າກ່ອນ ຢູ່ພູບານຣີສອດ. ຢູ່ນີ້ຫັ້ນແມ່ນຈະມີທັງກາເຟ ແລ້ວກະອາຫານເຄື່ອງດື່ມ ຖືວ່າຄົບຈົບເລີຍຢູ່ນີ້. ບ່ອນໃຫ້ຖ່າຍຮູບ ແລ້ວກະມີທັງບ່ອນພັກພ້ອມ ຖືວ່າເປັນຄາເຟຢູ່ໃນໂຕເລີຍ. ທີ່ສຳຄັນແມ່ນຢູ່ຕິດກັບນ້ຳຊອງ ເຮົາຊິນັ່ງກິນເຂົ້າ ຫຼືວ່ານັ່ງກິນກາເຟນີ້ກະໄດ້ບັນຍາກາດສຸດໆ. ຖືວ່າເປັນອີກບ່ອນໜຶ່ງທີ່ໃຫ້ທັງຄວາມສວຍງາມ ແລ້ວກະເປັນບ່ອນພັກຜ່ອນຢູ່ໃນໂຕເລີຍ. ບ່ອນນີ້ຫັ້ນເປັນບ່ອນແລກທີ່ຂ້ອຍຫາກະເຄີຍມາເປັນຄັ້ງທຳອິດ. ຫຼັງຈາກທີ່ກິນເຂົ້າແລ້ວກະເດີນທາງໄປສະຖານທີ່ຕໍ່ໄປ. ສະຖານທີ່ທີ່ຂ້ອຍຈະໄປນີ້ທາງຂ້ອນຂ້າງລຳບາກໜ້ອຍໜຶ່ງ ເພາະວ່າມັນເປັນທາງເກົ່າ ແລະ ທາງມັນກະຂ້ອນຂ້າງເພຫຼາຍ. ບ່ອນທີ່ຂ້ອຍຈະໄປນີ້ແມ່ນບ້ານຜາຕັ້ງ ແຕ່ວ່າຂ້ອຍຈະບໍ່ໄດ້ໄປໂຕຂອງຜາຕັ້ງ. ບ່ອນນີ້ແມ່ນຈະຢູ່ກ້ອງຂວາຂອງບ້ານຜາຕັ້ງ ເຊິ່ງຢູ່ນີ້ແມ່ນຈະມີປາໂຄດຫຼາຍເລີຍ ມີທັງປານ້ອຍປາໃຫຍ່ນານາຊະນິດຫຼາຍ ແລ້ວກະຍັງເປັນບ່ອນໃຫ້ເຮົາໄດ້ເກືອປານຳ. ເຂດນີ້ຈະເປັນເຂດສະຫງວນ ບໍ່ໃຫ້ຫາປາ ເປັນເຂດອະນຸລັກ. ບ່ອນນີ້ຫັ້ນສ່ວນໃຫຍ່ຈະບໍ່ຄ່ອຍມີຄົນໄປຫຼິ້ນຫຼາຍ ເນື່ອງຈາກວ່າຄົນສ່ວນໃຫຍ່ທີ່ໄປຫຼິ້ນຈະເຫັນເປັນທາງຜ່ານຫຼາຍກວ່າ ແລະ ຄົນກະບໍ່ຄ່ອຍຮູ້ວ່າຢູ່ນີ້ມີປາຫຼາຍ ແລະ ກະບໍ່ຄ່ອຍມີໃຜຈອດຊົມທຳມະຊາດ ຈອດເບິ່ງປາ ຈອດລົງໄປເກືອປາ. ສຳລັບໃຜຊິໄປຫຼິ້ນຜາຫ້ອມ ກະຕ້ອງໄດ້ກາຍບ້ານຜາຕັ້ງກ່ອນ ແລະ ຕ້ອງໄດ້ກາຍຂົວໂຕນີ້ກ່ອນ ກະສາມາດແວ່ໄປເບິ່ງປາເກືອປາກ່ອນກະໄດ້ ກ່ອນຊິໄປຜາຫ້ອມ. ຫຼັງຈາກທີ່ອອກຈາກຜາຕັ້ງມາ ກະມາແວ່ຖ້ຳ ເບິ່ງຄວາມສວຍງາມຂອງຖ້ຳຢູ່ສອງຖ້ຳ ກະຄືຖ້ຳສັງທອງ ແລ້ວກະຖ້ຳຫອຍສັງ ເຊິ່ງສອງຖ້ຳນີ້ຈະຢູ່ຕິດກັນເລີຍ. ຖ້ຳສັງທອງນີ້ ຂ້ອຍບອກເລີຍວ່າເປັນຖ້ຳທີ່ສວຍງາມທີ່ສຸດແຫ່ງໜຶ່ງທີ່ຢູ່ໃນເມືອງວັງວຽງເລີຍ. ພາຍໃນຖ້ຳແມ່ນເຂົາເຈົ້າຈະເປີດໄຟໃຫ້ສະຫວ່າງ ເຮົາສາມາດຍ່າງເລາະເບິ່ງບັນດາຫີນຍ້ອຍຕ່າງໆທີ່ຢູ່ໃນຖ້ຳໄດ້ສະບາຍໆເລີຍ ແລະ ເປັນໜຶ່ງຖ້ຳທີ່ຂ້ອຍຍົກໃຫ້ເປັນຖ້ຳໜຶ່ງທີ່ສວຍງາມທີ່ສຸດ. ມີຫີນຍ້ອຍຫຼາຍ ແລ້ວກະສວຍງາມ. ຖ້ຳແຫ່ງນີ້ແມ່ນມີຄວາມເລິກຢູ່ປະມານ 400 ແມັດ ກະບໍ່ໄດ້ເລິກຫຼາຍ ສາມາດຍ່າງຊົມໄດ້ແບບສະບາຍໆເລີຍ. ແລະ ຖ້ຳທີສອງເປັນຖ້ຳຫອຍສັງ. ຖ້ຳໂຕນີ້ແມ່ນຈະບໍ່ໄດ້ເປີດໄຟໃຫ້ ຈະມືດຢູ່ພາຍໃນຖ້ຳ ແລະ ອາກາດຢູ່ໃນຖ້ຳກະຈະເຢັນຂະໜາດເລີຍ. ສຳລັບໃຜເປັນຄົນຂີ້ຢ້ານນີ້ ຂ້ອຍບອກເລີຍ ມີຂົນຫົວລຸກ. ເວລາເຂົ້າຖ້ຳໂຕນີ້ນີ້ ແນະນຳໃຫ້ເຂົ້າສອງສາມຄົນ ສີ່ຄົນຂຶ້ນໄປ ເພາະວ່າບັນຍາກາດຢູ່ທາງໃນຖ້ຳໂຕນີ້ຂ້ອນຂ້າງທີ່ຈະເປັນຕາຢ້ານ ແລ້ວກະວັງເວງສົມຄວນເລີຍ. ຖ້ຳໂຕນີ້ມີຄວາມເລິກແມ່ນເກືອບໆ 2 ກິໂລແມັດ ໃຊ້ເວລາຍ່າງເຂົ້າໄປດົນເຕີບ ປະມານ 40 ນາທີພຸ້ນລະ. ສຳລັບໃຜຢ້ານຄວາມມືດ ຫຼືວ່າເປັນຄົນຂີ້ຢ້ານ ແມ່ນແນະນຳບໍ່ໃຫ້ເຂົ້າດີກວ່າ. ຫຼັງຈາກທີ່ອອກຈາກສອງຖ້ຳນັ້ນແລ້ວ ຂ້ອຍກະມາອີກໜຶ່ງສະຖານທີ່ ເປັນສະຖານທີ່ສຸດທ້າຍ ກະຄືສະຖານທີ່ທ່ອງທ່ຽວຂົວສີຟ້າ. ຢູ່ນີ້ຈະມີຖ້ຳນອນ ແລ້ວກະຖ້ຳນາງຟ້າ ເຊິ່ງສອງຖ້ຳນີ້ແມ່ນຂ້ອຍຍັງບໍ່ເຄີຍເຂົ້າຈັກເທື່ອ ແລະ ມາຮອບນີ້ແມ່ນຂ້ອຍໄດ້ເຂົ້າຖ້ຳນອນ. ຖ້ຳນອນນີ້ແມ່ນມີຄວາມເລິກປະມານ 200 ແມັດ. ເຮົາຈະໄດ້ຂີ່ໝາກເບັງເຂົ້າ. ຢູ່ພາຍໃນຖ້ຳແມ່ນຈະມີນ້ຳ. ເມື່ອເຮົາຂີ່ໝາກເບັງເຂົ້າໄປຈົນສຸດ ແມ່ນຈະມີທາງໃຫ້ເຮົາຍ່າງໄປຕໍ່. ຖ້າໃຜບໍ່ຢາກຍ່າງໄປຕໍ່ ກະມີແຕ່ຂີ່ກົງເບັງອອກກັບມາທາງເກົ່າ. ຖ້າວ່າໃຜຍ່າງອອກກະໄດ້ ແຕ່ວ່າທາງຍ່າງຕໍ່ໄປຫັ້ນມັນຈະມືດ ຕ້ອງໄດ້ແຍງໄຟສາຍເຂົ້າໄປ. ແຕ່ສຳລັບຂ້ອຍຫັ້ນແມ່ນຂ້ອຍບໍ່ໄດ້ຍ່າງອອກ ຂ້ອຍຂີ່ໝາກເບັງອອກກັບມາທາງເກົ່າ. ຫຼັງຈາກທີ່ອອກຈາກຖ້ຳແລ້ວ ຂ້ອຍກະມາລອຍນ້ຳຢູ່ໜ້າຖ້ຳນີ້ແຫຼະ. ໜ້າຖ້ຳຈະມີສະລອຍນ້ຳຢູ່ ຈະເປັນສະລອຍນ້ຳຟຣີ. ຫຼັງຈາກທີ່ລອຍນ້ຳດົນເຕີບແລ້ວ ຂ້ອຍກະໄປນັ່ງປິກນິກຢູ່ທາງໜ້າຂົວສີຟ້າຫັ້ນກ່ອນກັບ. ເວລາຕອນນີ້ກະປະມານ 4 ໂມງ ຂ້ອຍນັ່ງປິກນິກໜ້ອຍໜຶ່ງ ປະມານ 30 ນາທີນີ້ແຫຼະ ແລ້ວກະພາກັນກັບ. ກະເປັນການຈົບທຣິບໃນການທ່ຽວວັງວຽງໜຶ່ງມື້. ແນ່ນອນວ່າວັງວຽງນີ້ ຄັ້ງໜ້າຂ້ອຍຈະກັບມາອີກແນ່ນອນ ເພາະວ່າມັນຢູ່ໃກ້ ແລ້ວກະເດີນທາງສະດວກ. ຂ້ອຍຫັ້ນຕັ້ງໃຈໄວ້ວ່າຊິມາທ່ຽວໃຫ້ຄົບທຸກບ່ອນຢູ່ໃນເມືອງວັງວຽງເລີຍ.